ຈັບຂຽດ ເພິ່ນຈັບຂຽດ. ພີ່ນ້ອງເອີຍ ເພາະວ່າລົງ ຂີ້ຕົມແມ່ເນາະ ເບົາເລີຍເນາະ ເບິ່ງກະຈະອະລ່ອຍເດ້ ຂີ້ຕົມແຮງພີ່ນ້ອງເອີຍ. ສາວງາມເນາະ. ໂດຍ ນີ້ພີ່ນ້ອງ ເຈີງູເກືອບຕົກໃຈເບິດເລີຍເນາະ. ຕົກໃຈເບິດເລີຍເນາະ. ເວີຍ ເຈັບ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງທອງໄມເຜົ່າມະກອງເນາະ ພໍ່ແມ່ພີ່ນ້ອງ. ເອົາ ຕອນນີ້ບັນຍາກາດກະຍາມກາງຄືນເນາະ ຊິພາພໍ່ແມ່ພີ່ນ້ອງໄປເບິ່ງຜູ້ສາວຊົນນະບົດເນາະ ໄປຫາກິນຍາມກາງຄືນເນາະ ເພາະວ່າຫາກ້ານເນາະ. ເອົາ ໄປກັນເລີຍພໍ່ແມ່ພີ່ນ້ອງ ວ່າຊິມີຫຍັງແດ່ມາໃຫ້ພີ່ນ້ອງມາເບິ່ງເນາະ. ຈັບຂຽດ ເພິ່ນຈັບຂຽດ. ພີ່ນ້ອງເອີຍ ປາເພິ່ນພາໄປ ນີ້ພີ່ນ້ອງ ບັນຍາກາດ ຫອຍງົມກົບ ຈັບເລີຍ. ເອົາ ພີ່ນ້ອງ ຕອນນີ້ກະລົງຂີ້ຕົມເນາະ ມາກັບທີມງານ ສາຍລຸຍ ສາຍລຸຍ. ເພາະວ່າລົງ ຂີ້ຕົມແມ່ເນາະ ເບົາເລີຍເນາະ ເບິ່ງກະຈະອະລ່ອຍເດ້ ຂີ້ຕົມແຮງພີ່ນ້ອງເອີຍ. ນີ້ພີ່ນ້ອງ ທີມງານໄປຫາຫອຍຄືນນີ້ ມາກັບຜູ້ສາວ ແລະ ທີມງານ ຜູ້ສາວງາມເນາະ. ໂດຍ. ເອົາໃໝ່ເດີ. ໂອເຄ. ລົງ ເຫັນຫອຍກໍລົງ ລົງໄປເກັບ. ນີ້ເຮົາຊິໄປທາງນີ້ ໄປທາງໃດ? ໄປເບື້ອງຂວານີ້ ເບື້ອງຊ້າຍນີ້. ນີ້ໄປທາງນີ້ ໄປຍ່ວງເຈົ້າ ນຳທາງ. ປ້າ ພີ່ນ້ອງ ເຈີຜູ້ບ່າວໃສ່ເບັດ ມາກັບຜູ້ສາວ ເຈີຜູ້ບ່າວມາໃສ່ເບັດ. ຈັກໂຕ? ປະມານຫ້າຫົກໂຕ. ເອີຍ ປາດຸກພີ່ນ້ອງ. ໂດຍ ໂດຍ ໂດຍ. ປາດຸກ. ມານປາດຸກ ພີ່ນ້ອງ ນີ້ ໄດ້ຈັກໂຕເລີຍ? ປະມານຫ້າໂຕ. ຫ້າໂຕບໍ່? ມີແຕ່ປາດຸກ ຫຼືວ່າມີປາຄໍແດ່? ປາຄໍ. ປາຄໍສອງໂຕ ຫຼືວ່າເທົ່າໃດ? ປາຄໍສາມໂຕ. ສາມ? ມີປາຄໍສາມໂຕພີ່ນ້ອງ ແລ້ວກໍປາດຸກສາມໂຕ ສອງໂຕນະພີ່ນ້ອງ ຫ້າໂຕແລ້ວໄດ້. ນີ້ພີ່ນ້ອງ ຫອຍນີ້ ຫອຍເຊີຣີ ຫອຍປາກກວາງພີ່ນ້ອງ. ໄດ້ບໍ່ສາວໂຕ ພີ່ນ້ອງ? ໄດ້ຫຼາຍຢູ່ ໄດ້ຫຼາຍຢູ່. ພີ່ນ້ອງ ກຳລັງ ໄດ້ວ່າມີແຕ່ຜູ້ສາວເກັບ ເຮົາເກັບນຳເດີ. ຜູ້ສາວເກັບຫອຍ. ຫຼາຍແທ້ວະ. ມາເປັນທີມງານເດີພີ່ນ້ອງເອີຍ ຢ່າເຂົ້າໃຈຜິດວ່າມາສອງສອງຜູ້ດຽວເດີ. ນີ້ມາຫຼາຍຄົນ ມ່ວນຢູ່ເນາະ. ໄປໄດ້ບໍ່ນີ້ນະ ມາໂລດທາງ. ເສັ້ນທາງນີ້ກະຊິຍາກຢູ່ນະ. ເຮົາກະຫາເລາະເກັບໄປນຳເນາະ ພໍ່ແມ່ພີ່ນ້ອງເອີຍ. ໄດ້ບໍ່ສາວແຊດ? ເວີຍແທ້ ມີແຕ່ຫອຍໃຫຍ່ ໆ ຫອຍກໍຫອຍໃຫຍ່ ສ່ຳນ້ອງເຄີຍເລີຍ. ຫອຍໃຫຍ່ເນາະ ນ້ອງວຽງເນາະ ນ້ອງວຽງ. ນີ້ພີ່ນ້ອງ ໄດ້ຫອຍ ມາບັນຍາກາດຫຼາຍຄົນມ່ວນຢູ່ເນາະ ພໍ່ແມ່ພີ່ນ້ອງ. ມາເລີຍເນາະ. ຕາມທົ່ງໄຮ່ທົ່ງນາ ຕາມທົ່ງໄຮ່ທົ່ງນາຂອງນ້ອງນີ້ແຫຼະ. ວ້າ ພີ່ນ້ອງ ເຈີງູພີ່ນ້ອງ. ນີ້ພີ່ນ້ອງ ເຈີງູເກືອບຕົກໃຈເບິດເລີຍເນາະ. ຕົກໃຈເບິດເລີຍເນາະ. ນີ້ພີ່ນ້ອງ ໄດ້ຫອຍ ໄດ້ຫອຍ ໄດ້ຫຼາຍຢູ່ ໄດ້ຫຼາຍຢູ່ ຄົນມັນເຍອະ ນີ້ໆ ໝານໆ ມື້ນີ້ ໝານຫາຫອຍ ແມ່ ມາເດີ ມາເດີ ມາເກັບຫອຍນຳກັນເດີ. ມານີ້ ເອີ້ນ FC ແດ່ ມາເກັບຫອຍຊ່ວຍກັນແດ່. ມາເດີ ພີ່ນ້ອງ ຫາຫອຍຕາມນ້ຳໄຫຼນີ້ຫຼາຍນະ ເພາະວ່າຫອຍຢາກຂຶ້ນ. ເຊົ້າເພິ່ນເກັບໃສ່ຊິເຕັມແລ້ວ ເຕັມແລ້ວພີ່ນ້ອງເອີຍ ຂອບມົກຂອບໃຈ ເຕັມຄຸເລີຍ. ຊິເກັບຫອຍໃຫ້ພວກອ້າຍກິນ. ຫຼາຍແຮງ ແຮງ ປາຫຼາຍຢູ່ພີ່ນ້ອງ. ຈັບຄືນບໍ່? ຈັບໄປຊິ ພໍລະ ພໍລະ ມັນຫຼາຍແລ້ວ ມັນເຕັມຄຸເລີຍ. ເອົາ ຕອນນີ້ພີ່ນ້ອງກຳລັງກັບເນາະ ເພາະວ່າໄດ້ຫອຍເປັນທີ່ຮຽບຮ້ອຍເນາະ ພໍ່ແມ່ພີ່ນ້ອງເອີຍ. ມື້ນີ້ໝານເນາະ ໝານໄດ້ຫອຍເນາະ ພໍ່ແມ່ພີ່ນ້ອງເອີຍ. ພໍ່ແມ່ພີ່ນ້ອງທີ່ມາຮັບຊົມຄລິບທອງໄມ້ຄຳມະກອງເນາະ ກໍຢ່າລືມກົດໄລກົດແຊເດີ ເພື່ອເປັນກຳລັງໃຈເນາະ ພໍ່ແມ່ພີ່ນ້ອງ. ມື້ນີ້ມາພາພໍ່ແມ່ພີ່ນ້ອງມາເບິ່ງຄລິບສາວຊົນນະບົດເນາະ ມາຫາຫອຍກັບທີມງານຫຼາຍຄົນເນາະ ມ່ວນເນາະ ພໍ່ແມ່ພີ່ນ້ອງ.